ທ່ານຜູ້ຊົມທີ່ເຄົາລົບ, ໂອກາດຕໍ່ຈາກນີ້ກໍຍັງມີຂ່າວມານຳສະເໜີໃຫ້ບັນດາທ່ານໄດ້ຕິດຕາມກັນຕື່ມອີກ. ລາຍລະອຽດຕິດຕາມໄດ້ຈາກຜູ້ສື່ຂ່າວມີລາຍງານ. ນັກທຸລະກິດຄົນທຳອິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ຮັບຫຼຽນນາມະຍົດວິລະຊົນແຮງງານແຫ່ງຊາດລາວ, ເຊິ່ງເປັນນາມະຍົດສູງສຸດ ທັງເປັນຫຼຽນປະຫວັດສາດທີ່ພັກລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໄດ້ມອບໃຫ້ທ່ານ ເກຍອູ ສິດທິເດດ ນັກພັດທະນາດີເດັ່ນແຫ່ງຊາດ, ເຈົ້າຂອງໂຮງງານນ້ຳດື່ມ ແລະ ນ້ຳກ້ອນໂລມາຄຳ ແຂວງສະຫວັນນະເຂດ ທີ່ມີຜົນງານດີເດັ່ນໃນການມີສ່ວນຮ່ວມຊ່ວຍເຫຼືອປະຊາຊົນສອງໂຄງການ ຄື ການແກ້ໄຂລຶບລ້າງຄວາມທຸກຍາກຂອງປະຊາຊົນບ້ານຄຳປາແໜ ເມືອງຊົນນະບູລີ, ບ້ານປ່າກ້ວຍ ເມືອງຈຳພອນ, ບ້ານຕະຍົງ ແລະ ບ້ານປາແໜ ຈຸດສຸມຕັ້ງອາໄລ ລະແບງເມືອງນອງ ແຂວງສະຫວັນນະເຂດ ຕະຫຼອດໄລຍະ 5 ປີຜ່ານມາ, ປີ 2016 ຫາປີ 2021. ທ່ານ ເກຍອູ ສິດທິເດດ ໃຫ້ສຳພາດຕໍ່ຜູ້ສື່ຂ່າວໂທລະພາບໃນວັນທີ 4 ຕຸລາ 2022 ຕໍ່ກັບການປະກອບສ່ວນພັດທະນາແຂວງສະຫວັນນະເຂດ ກໍຄືການແກ້ໄຂຄວາມທຸກຍາກຂອງປະຊາຊົນ ທີ່ມີຜົນງານໃຫ້ໄດ້ຮັບຫຼຽນນາມະຍົດວິລະຊົນແຮງງານ ເປັນຜູ້ທຳອິດຂອງປະເທດ. ທ່ານກ່າວວ່າ ການສະສົມຜົນງານຕະຫຼອດໄລຍະຜ່ານມາ ເຊິ່ງກໍມີຫຼາຍການປະກອບສ່ວນເຂົ້າໃນການພັດທະນາ ເປັນຕົ້ນແມ່ນທຸລະກິດຂອງຕົນເອງ, ຈາກທຸລະກິດນ້ອຍໆ ກໍຄ່ອຍໆຂະຫຍາຍຕົວຂຶ້ນມາ, ຈາກຜົນງານພາຍໃນຄອບຄົວກໍຂະຫຍາຍສູ່ສັງຄົມ, ສາມາດປະກອບສ່ວນເຂົ້າໃນນະໂຍບາຍຂອງພັກລັດວາງອອກ, ເຮັດຕາມເງື່ອນໄຂ ແລະ ທ່າແຮງທີ່ຕົນມີໃນແຕ່ລະໄລຍະ. ໃນປີ 2016 ໄດ້ປະກອບສ່ວນທຶນຮອນ, ເຫື່ອແຮງ ແລະ ສະຕິປັນຍາໃນການແກ້ໄຂລຶບລ້າງຄວາມທຸກຍາກຂອງປະຊາຊົນບ້ານຄຳປາແໜ ເມືອງຊົນນະບູລີ, ບ້ານປ່າກ້ວຍ ເມືອງຈຳພອນ ເພື່ອຫັນປ່ຽນການດຳລົງຊີວິດຂອງປະຊາຊົນຄອບຄົວເປົ້າໝາຍທີ່ເລື່ອນລອຍຂໍທານ ຈາກທີ່ເຄີຍຫາກິນ ໃຫ້ປ່ຽນມາເປັນການອອກແຮງງານ, ເຮັດກິນຢູ່ກັບທີ່, ສ້າງພື້ນຖານການຜະລິດໃຫ້ ແລະ ສອນປະຊາຊົນຮູ້ທຳການຜະລິດທີ່ຖືກວິທີ, ຖືກຫຼັກວິຊາການ ເພື່ອໃຫ້ກຸ້ມຢູ່ກຸ້ມກິນ ແລະ ຍືນຍົງໃນຕໍ່ໜ້າ, ໂດຍຍຶດຕາມທິດນຳທີ່ວ່າ ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງເທື່ອລະກ້າວ. ພາຍຫຼັງຈັດຕັ້ງປະຕິບັດໄດ້ 1 ປີ, ທ່ານເຈົ້າແຂວງເພິ່ນໄດ້ອອກຂໍ້ຕົກລົງແຕ່ງຕັ້ງຄະນະກຳມະການລົງປະເມີນຜົນໂຄງການ, ເຫັນວ່າຊີວິດການເປັນຢູ່ຂອງປະຊາຊົນຈຳນວນ 27 ຄອບຄົວທີ່ທຸກຍາກ ໄດ້ຮັບການປັບປຸງດີຂຶ້ນ, ຍຸຕິການໄປຂໍທານ ແລະ ມີປະສິດທິຜົນ. ທ່ານເຈົ້າແຂວງຈຶ່ງໄດ້ອອກຂໍ້ຕົກລົງໃຫ້ສືບຕໍ່ໂຄງການຕື່ມອີກ 2 ປີ, ປີ 2017 ຫາປີ 2018 ຈາກ 27 ຄອບຄົວເປົ້າໝາຍເກົ່າທີ່ທຸກຍາກທີ່ສຸດ ເພີ່ມອີກ 50 ຄອບຄົວເປົ້າໝາຍໃໝ່, ລວມທັງໝົດເປັນ 77 ຄອບຄົວ, ມີຈຳນວນ 482 ຄົນ. ສຳລັບການຈັດຕັ້ງປະຕິບັດໂຄງການຢູ່ບ້ານຕະຍົງ ແລະ ບ້ານປາແໜ ຈຸດສຸມຕັ້ງອາໄລ ລະແບງເມືອງນອງ ແຂວງສະຫວັນນະເຂດ ແມ່ນໄດ້ເລີ່ມຕົ້ນຂຶ້ນໃນວັນທີ 13 ທັນວາ ປີ 2019 ໃນກອງປະຊຸມສືບຕໍ່ປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ແກ້ໄຂຄວາມທຸກຍາກຂອງປະຊາຊົນ ໂດຍຕົນເອງພ້ອມກັບທ່ານ ສາຍສະໝອນ ກວານເມືອງຈັນ ປະທານຂາຫຸ້ນສະຖາບັນການເງິນຈຸລະພາກ ທີ່ຮັບເງິນຝາກສາຍໃຍສຳພັນ ໄດ້ມີຄວາມສະໝັກໃຈເຂົ້າຮ່ວມນຳອົງການຈັດຕັ້ງ ແລະ ໄດ້ເຊັນບົດບັນທຶກໃຫ້ການຊ່ວຍເຫຼືອປະຊາຊົນສອງບ້ານ ຄືບ້ານຕະຍົງ ແລະ ບ້ານປາແໜ ຈຸດສຸມຕັ້ງອາໄລ ລະແບງເມືອງນອງ ແຂວງສະຫວັນນະເຂດ ໄດ້ໃສ່ຊື່ໂຄງການຮ່ວມໃຈສາຍໃຍໂລມາຄຳ ເປັນໂຄງການທີ່ມີສ່ວນຮ່ວມລະຫວ່າງນັກທຸລະກິດ, ພາກລັດ ແລະ ພາກປະຊາຊົນ ເພື່ອໃຫ້ການຊ່ວຍເຫຼືອປະຊາຊົນສອງບ້ານ. ໂດຍອີງໃສ່ພື້ນຖານທ່າແຮງທີ່ປະຊາຊົນມີຢູ່, ເປົ້າໝາຍແນໃສ່ການສ້າງພື້ນຖານໂຄງລ່າງທີ່ຈຳເປັນໃຫ້ກັບປະຊາຊົນ ເພື່ອຈັດຫາແຫຼ່ງນ້ຳກິນນ້ຳໃຊ້ສຳລັບປະຊາຊົນ ປະກອບມີ 138 ຄອບຄົວ, ພົນລະເມືອງ 901 ຄົນ, ເພື່ອຊຸກຍູ້ສົ່ງເສີມການສ້າງເສດຖະກິດຄອບຄົວໃຫ້ກັບປະຊາຊົນ ໄດ້ມີແຫຼ່ງອາຫານ, ແຫຼ່ງລາຍຮັບ ເພື່ອກຸ້ມຢູ່ກຸ້ມກິນ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງແບບຍືນຍົງ, ໂດຍເນັ້ນໃສ່ໃຫ້ປະຊາຊົນປູກພືດປະສົມປະສານຫຼາຍຊະນິດ, ພືດໄລຍະສັ້ນ, ໄລຍະກາງ ຢູ່ໃນໄຮ່ປູກເຂົ້າ, ດິນຕອນດຽວກັນທີ່ປະຊາຊົນມີຢູ່ແລ້ວ. ສຳລັບວຽກທີ່ໄດ້ຈັດຕັ້ງປະຕິບັດປະກອບໃຫ້ກັບປະຊາຊົນມີຄື ໄດ້ສະໜອງເຄື່ອງມືການຜະລິດກະສິກຳໃຫ້ແກ່ປະຊາຊົນຄອບຄົວໃນ ແລະ ນອກເປົ້າໝາຍທັງສອງບ້ານ, ເຮັດຝຸ່ນບົ່ມ, ຮ່າຍເບົ້າກ້າເບ້ຍໄມ້, ເບ້ຍພືດ 12 ຊະນິດ, ພືດໄລຍະສັ້ນໄລຍະກາງ, ພ້ອມທັງໃຫ້ຄວາມຮູ້ໃຫ້ປະຊາຊົນ ແລະ ນ້ອງນັກຮຽນໄດ້ຮຽນຮູ້ການປູກການລ້ຽງທີ່ຖືກວິທີ, ໃຫ້ແຕ່ລະຄອບຄົວເຮັດສວນປູກຜັກສວນຄົວ, ສາລີ, ໝາກນັດ, ໝາກກ້ວຍ, ມັນຕົ້ນ, ແຂມ, ຫວາຍ ແລະ ອື່ນໆ ໃສ່ໃນໄຮ່ປູກເຂົ້າຢູ່ດິນຕອນດຽວ, ສະໜອງສັດລ້ຽງໃຫ້ກັບປະຊາຊົນເຊັ່ນ ໝູ, ໄກ່, ເປັດ, ປາຫຼາຍຊະນິດ, ໄດ້ກໍ່ສ້າງຝາຍນ້ຳລົ້ນ, ເບຕົງເສີມເຫຼັກກັ້ນຫ້ວຍນ້ອຍສອງແຫ່ງ, ບ້ານປາແນະໜຶ່ງແຫ່ງ ແລະ ບ້ານຕາຍົງໜຶ່ງແຫ່ງ, ເກັບນ້ຳໄດ້, ໄດ້ຈົກໜອງສະໃຫຍ່ຂະໜາດ 100 ຄູນ 100 ຄູນ 2 ແມັດໃຫ້ບ້ານຕາຍົງ, ໄດ້ເຈາະນ້ຳສ້າງບາດານຈຳນວນ 10 ບໍ່ໃຫ້ຫ້າບ້ານ, ເຮັດຕາມຮູບແບບຂອງໂຄງການພັດທະນາຊົນນະບົດ, ໄດ້ປັບຂຸມບົ່ມບີສອງຂຸມ, ເຮັດເດີ່ນໂຮງຮຽນ. ນອກຈາກນັ້ນ, ໄດ້ສົ່ງເສີມຫັດຖະກຳຕ່ຳຫູກແບບດັ້ງເດີມ, ໂດຍນຳໃຊ້ກີ່ແອວ, ຜ້າແພທີ່ຕ່ຳໄດ້ທາງໂຄງການຮ່ວມໃຈສາຍໃຍໂລມາຄຳ ຮັບຊື້ໃຫ້ທັງໝົດ. ເຈົ້າ ສະບາຍດີເຈົ້າ. ຂ້າພະເຈົ້າຊື່ ເກຍ ອຸສິດທິເດດ ເຈົ້າຂອງໂຮງງານຜະລິດນ້ຳດື່ມນ້ຳກ້ອນໂລມາຄຳທີ່ສະຫວັນນະເຂດ. ມື້ນີ້ມີຄວາມຮູ້ສຶກພາກພູມໃຈເນາະ ທີ່ທັງນັກຂ່າວ ທີມງານນັກຂ່າວຂອງແຂວງສະຫວັນນະເຂດ ທີ່ໄດ້ມາສຳພາດຂ້າພະເຈົ້າ ກ່ຽວກັບໄດ້ຮັບນາມມະຍົດວິລະຊົນແຮງງານຜູ້ທຳອິດຂອງປະເທດເນາະ ແລ້ວກະຜູ້ທຳອິດໃນແຂວງສະຫວັນນະເຂດເຈົ້າ. ການໄດ້ຮັບນາມມະຍົດ ປະດັບນາມມະຍົດວິລະຊົນແຮງງານ ໃນຄັ້ງວັນທີ 16 ກັນຍາ 2022 ທີ່ຜ່ານມາຫັ້ນເນາະ ໃນກອງປະຊຸມຕີລາຄາ ສະຫຼຸບຕີລາຄາແຂ່ງຂັນຮັກຊາດ ແລະ ພັດທະນາ 5 ປີ 2015 ຫາ 2020 ແຕ່ວ່າເພິ່ນກະ ມັນສະພາບຂອງໂຄວິດ ແລະ ສະພາບອື່ນໆຂອງສາກົນຫັ້ນ ກະເຮັດໃຫ້ກອງປະຊຸມໄດ້ເລື່ອນມາຈັດໃນວັນທີ 14 15 16 ກັນຍາ 2022 ທີ່ນະຄອນຫຼວງວຽງຈັນນັ້ນ. ຜົນງານທີ່ໄດ້ຮັບນາມມະຍົດວິລະຊົນແຮງງານຫັ້ນເນາະ ຕາມຄວາມຮູ້ສຶກເຂົ້າໃຈຂອງຕົວເອງຫັ້ນ ກະບໍ່ແມ່ນວ່າປຶບປັບແລ້ວໄດ້ໂລດເນາະ. ສະສົມຜົນງານມາແຫຼະເນາະ ອັນນີ້ເຂົ້າໃຈວ່າ ຕົວເອງນີ້ ວັນທີ 25 ພະຈິກ 2015 ຫັ້ນ ກະໄດ້ຮັບປະດັບນາມມະຍົດນັກພັດທະນາດີເດັ່ນແຫ່ງຊາດເຈົ້າ. ໃນໄລຍະນັ້ນທີ່ໄດ້ຮັບນາມມະຍົດພັດທະນາດີເດັ່ນແຫ່ງຊາດຫັ້ນ ກະມີຫຼາຍໆເນາະ ຜົນງານເນາະ ທີ່ໄດ້ປະກອບສ່ວນຫັ້ນນະ ເຂົ້າໃນວຽກງານສ້າງສາພັດທະນາ ແລ້ວກະເປັນຕົ້ນກະທຸລະກິດຂອງຕົວເອງເນາະ ທີ່ວ່າຕົວເອງຫັ້ນນັກທຸລະກິດທີ່ເປັນນັກທຸລະກິດໄຕ່ເຕົ້າ ຈາກນ້ອຍໆ ຄ່ອຍໆຂະຫຍາຍຕົວຂຶ້ນມາ ແລ້ວກະແຕ່ໃນໄລຍະຫັ້ນ ເຮົາເຮັດຫັ້ນແມ່ນວ່າ ສ່ວນຫຼາຍແມ່ນເຮັດການຜະລິດເນາະ ທຸລະກິດແບບຄອບຄົວ ອັນນັ້ນກະນຳໃຊ້ແຮງງານຢູ່ພາຍໃນຄອບຄົວ ພາຍໃນຍາດຕິພີ່ນ້ອງ ຢູ່ໃນສັງຄົມ ເປັນຕົ້ນວ່າຄົນລາວເຮົາເອງນີ້ແຫຼະ ຢູ່ບ້ານໃກ້ເຮືອນຄຽງໃນທ້ອງຖິ່ນນີ້ ໄດ້ເຂົ້າມາເຮັດວຽກ ສ້າງວຽກເຮັດງານທຳ ຄືເພິ່ນເວົ້າຫັ້ນແຫຼະ ກະເພິ່ນກະເປີດຂະບວນການແຂ່ງຂັນຮັກຊາດພັດທະນາ 2016 ຫາ 2020 ໃນເວລານັ້ນຂ້າພະເຈົ້າກະໄດ້ມີໂອກາດເນາະ ເງື່ອນໄຂໄດ້ເຂົ້າຮ່ວມກັບອົງການຈັດຕັ້ງຂອງພາກລັດ ເປັນຕົ້ນວ່າ ເຈົ້າເມືອງເມືອງຈຳພອນ ເພິ່ນໄດ້ເຮັດເອກະສານໃບສະເໜີປຸກລະດົມທຶນຈາກຫຼາຍພາກສ່ວນທຸລະກິດຢູ່ພາຍໃນແຂວງສະຫວັນນະເຂດນີ້ ທັງພາຍໃນ ແລະ ຕ່າງປະເທດນັ້ນແຫຼະ. ໜຶ່ງໃນຫັ້ນຂ້າພະເຈົ້າກໍໄດ້ຮັບເອກະສານເພິ່ນ ເມື່ອໄດ້ຮັບແລ້ວຂ້າພະເຈົ້າກໍສະເໜີເພິ່ນວ່າຊິປະກອບເງິນໃຫ້ ແຕ່ເພິ່ນກໍວ່າບໍ່ເອົາ ຢາກໃຫ້ມາເບິ່ງນຳ. ດຽວນີ້ມັນມີຄົນຂໍທານຈຳນວນໜຶ່ງຢູ່ໃນສອງບ້ານຫັ້ນ ມາເບິ່ງນຳແດ່. ເມື່ອໄປເບິ່ງແລ້ວກໍເຫັນສະພາບຂອງປະຊາຊົນວ່າ ມີຄວາມທຸກຍາກຂາດເຂີນຫຼາຍສິ່ງຫຼາຍຢ່າງ ເຮົາເບິ່ງແລ້ວກໍເຮົາພໍເຂົ້າໃຈສະພາບຂອງປະຊາຊົນໄດ້ ກໍເລີຍມາເອກະພາບກັນກັບການນຳຂອງເມືອງເພິ່ນ ແລ້ວກໍເລີຍຕົກລົງຊ່ວຍເຫຼືອ 1 ປີເຈົ້າ. 1 ປີ ແລ້ວເຮັດບົດບັນທຶກກັນ ໃນຫັ້ນແຫຼະແມ່ນວ່າຊິປະກອບເລື່ອງພື້ນຖານໂຄງລ່າງໃຫ້ກັບປະຊາຊົນ ທີ່ວ່າຂາດເຂີນພື້ນຖານໂຄງລ່າງຫັ້ນ ເຮັດການຜະລິດຫັ້ນ ຊັ້ນແຕ່ວ່າໄດ້ເຊັນສັນຍາໃນ 18 ໜ້າວຽກ ຊິປະກອບໃຫ້ກັບປະຊາຊົນເນາະ ອັນນ່າ ໃນເປົ້າໝາຍຄວາມຄິດຕົວເອງກໍວ່າຊິໃຫ້ປະຊາຊົນນັ້ນຫັນປ່ຽນເນາະ ຈາກການຫາກິນແບບເລື່ອນລອຍຂໍທານຫັ້ນແຫຼະ ໃຫ້ມາສູ່ການເຮັດກິນ ທຳກິນຢູ່ກັບທີ່ ຈັ່ງຊັ້ນມັນຈະມີຄວາມຈຳເປັນຕ້ອງໄດ້ປະກອບພື້ນຖານໂຄງລ່າງ ເປັນຕົ້ນວ່າ ຜູ້ທີ່ຂາດດິນກໍຕ້ອງໄດ້ຊອກດິນໃຫ້ ຜູ້ທີ່ຂາດດິນ ໄດ້ດິນແລ້ວຢາກເຮັດຫຍັງຈັ່ງຊີ້ເນາະ ເພິ່ນຢາກໄດ້ນາກໍຕ້ອງໄດ້ບຸກເບີກເຮັດນາ ເພິ່ນຢາກໄດ້ເຮືອນຢູ່ ກໍຕ້ອງໄດ້ຫາວິທີແນວໃດຈຶ່ງຊິໃຫ້ເພິ່ນໄດ້ມີເຮືອນມີຊານຢູ່ ເປັນ ຂ້ອນຂ້າງວ່າແໜ້ນໜາເຄິ່ງຖາວອນ ປະກອບໜອງສະ ປະກອບຕາມເງື່ອນໄຂທີ່ໃນ 18 ໜ້າວຽກຫັ້ນແຫຼະ ສະເໜີໃຫ້ວ່າ ວັນທີ 13 ເດືອນ 12 2019 ທ່ານເຈົ້າແຂວງເພິ່ນກໍສະຫຼຸບ ແລ້ວເພິ່ນກໍເປີດບັ້ນອີກຢູ່ໃນແຂວງນີ້ ຈັ່ງວ່າຕົວເອງກໍຈຶ່ງໄດ້ມີໂອກາດເນາະ ຮ່ວມກັບທ່ານ ສາຍສະໝອນ ກວນເມືອງຈັນຫັ້ນ ໄປຊ່ວຍເຫຼືອສອງບ້ານຢູ່ເມືອງນອງເຈົ້າ ທີ່ທາງອັນເມືອງເພິ່ນຫັ້ນກຳນົດວ່າໃຫ້ຊ່ວຍໃນສອງບ້ານ ຈຸດສຸມຕັ້ງອາໄລລະແບງເມືອງນອງ ກໍເລີຍໄດ້ໄປຊ່ວຍບ້ານຕາຍົງ ບ້ານປະແນະເນາະ. ການຊ່ວຍຢູ່ຕາຍົງປະແນະແຕກຕ່າງກັນກັບອັນຢູ່ຄຳປະແໜເນາະ ເພາະວ່າຢູ່ຫັ້ນນັ້ນ ປະຊາຊົນນັ້ນ ຄວາມບໍລິສຸດໃຈນີ້ຍັງມີຫຼາຍເນາະ ພວກເພິ່ນນັ້ນ ເພາະວ່າເຂດປົດປ່ອຍເກົ່ານີ້ເນາະ ຄວາມດຸໝັ່ນເບາະ ຈັ່ງຊີ້ເນາະ ເພິ່ນກໍມີສູງເນາະ ພື້ນຖານຂອງພວກເພິ່ນກໍຖືວ່າຂາດເຂີນຢູ່ ທຸກຢູ່ ແຕ່ວ່າເພິ່ນກໍບໍ່ໄດ້ໄປຂໍ ເພິ່ນກໍທຳມາຫາກິນ ແລ້ວກໍຊອກຫາຊອກກິນຢູ່ຕາມຕິດພັນກັບທຳມະຊາດຫັ້ນແຫຼະ ສ່ວນໜຶ່ງກໍໄດ້ ຄືເພິ່ນເຮັດໄຮ່ປູກເຂົ້າຈັ່ງຊັ້ນ ພວກເຮົາກໍໄປຫຼຽວເຫັນວ່າ ການເຮັດໄຮ່ປູກເຂົ້າແບບເລື່ອນລອຍ ມັນບໍ່ພໍຢູ່ພໍກິນຈັ່ງຊີ້ ເຮົາກໍໄປສັບພືດໃສ່ ກໍເລີຍໄດ້ໄປຮ່ວມກັບອາຈານສາຍສະໝອນ ເພິ່ນກໍລົງໄປເຮັດບົດບັນທຶກກັບເມືອງເນາະ ເມືອງນອງ ເພິ່ນຢາກຈະຊ່ວຍປະຊາຊົນໃນຊຸກຍູ້ສົ່ງເສີມສ້າງເສດຖະກິດຄອບຄົວ. ອັນນີ້ກໍ ມັນກໍຄວາມຫຍຸ້ງຍາກກໍບໍ່ຫຼາຍປານໃດ ບໍ່ຄືທາງຄຳປະແໜ ເພາະວ່າດິນພວກເພິ່ນກໍມີ ຄວາມດຸໝັ່ນກໍມີ ພື້ນຖານກໍແມ່ນອຸດົມສົມບູນກວ່າ. ເວລາເຮົາໄປແນະນຳແລ້ວກໍພວກເພິ່ນກໍເຮັດນຳ ແຕ່ບາງພືດເພິ່ນກໍ ບາງບ້ານກໍບໍ່ຢາກໄດ້ ເປັນຕົ້ນວ່າບ້ານປະແນະລະບໍ່ຢາກໄດ້ແຄມ ບ້ານຕາຍົງຢາກໄດ້ແຄມ ພວກເຮົາລະເອົາພືດໄລຍະສັ້ນ ໄລຍະກາງໄປສັບໃສ່ ເປັນຕົ້ນວ່າ ໝາກສາລີບໍ ກ້ວຍບໍ ມັນຕົ້ນບໍ ຈັ່ງຊີ້ເນາະ ໝາກເຜັດບໍ ຫວາຍນີ້ໄລຍະກາງແຫຼະ 2-3 ປີຈັ່ງໄດ້ສັບເນາະ ແຕ່ວ່າອັນໂຕພວກອັນໄດ້ໄວໆນີ້ໄປ ໄລຍະສັ້ນນັ້ນ ເອົາໄປສັບໃສ່ເປັນແຄມຈັ່ງຊີ້ຄືກັນເນາະ ເພາະວ່າຫຼຽວເຫັນວ່າພືດພວກນີ້ຫັ້ນ ຈຳນວນໜຶ່ງກໍເປັນອາຫານການກິນໄດ້ເນາະ ທົດແທນໄດ້ ສອງມາເຫຼືອກິນກໍອາດຈະໄປຊື້ໄປຂາຍບໍ ຈັ່ງຊັ້ນເພິ່ນກໍໄດ້ເງິນມາ ເພິ່ນກໍໄປຊື້ເຂົ້າຊື້ນ້ຳກໍໄດ້ເນາະ. ຈັ່ງຊັ້ນນະ 1 ປີຜ່ານມາກໍເຫັນວ່າປະຊາຊົນນັ້ນກໍ ຜົນຜະລິດພວກເພິ່ນກໍໄດ້ຕອບຮັບດີຂຶ້ນເນາະ ກໍເຫັນວ່າປະຊາຊົນຄູ່ມື້ນີ້ກໍມີຄວາມຂະຫຍັນເນາະ ພວກເພິ່ນກໍເປັນເຈົ້າການໃນການປູກຫັ້ນນະ ດຽວນີ້ເນາະ ຂະຫຍາຍສວນອອກ ກໍຄິດວ່າໃນຕໍ່ໄປນີ້ກໍ ເຂົ້ານີ້ກໍອາດຈະຫຼຸດໜ້ອຍຖອຍລົງແຫຼະເນາະ ເພິ່ນກໍຊິຫັນມາໃສ່ພືດພວກທີ່ມີຜົນປະໂຫຍດກັບພວກເພິ່ນຫັ້ນນະເຈົ້າ. ອັນນີ້ກໍແມ່ນພວກເຮົາໄດ້ໄປຊຸກຍູ້ສົ່ງເສີມຫັ້ນ ຈັ່ງຊັ້ນມາ 2022 ນີ້ ທາງສູນກາງເພິ່ນໄດ້ເປີດກອງປະຊຸມສະຫຼຸບຕີລາຄາກະບວນການແຂ່ງຂັນຮັກຊາດເນາະ ເພາະວ່າໂຄງການຂອງພວກເຮົາ ເຂົາມີສ່ວນຮ່ວມນຳພາກການຈັດຕັ້ງຂອງພາກລັດຜ່ານມາຫັ້ນເນາະ ກໍແມ່ນວ່າເຂົ້າໃນຂະບວນໂຕນີ້ຫັ້ນນະ ເປີດຂະບວນການແຂ່ງຂັນຮັກຊາດຫັ້ນ ເພາະວ່າຂ້າພະເຈົ້າໄດ້ຮັບນາມມະຍົດພັດທະນາດີເດັ່ນແຫ່ງຊາດ ແລ້ວກໍເພິ່ນກໍເປີດເດ້ ກໍເປີດຂະບວນເນາະ 2016 ຫາ 2020 ມາແຂວງອີກ ເພິ່ນກໍເປີດອີກ ຢູ່ທ້ອງຖິ່ນນີ້ກໍເຂົ້າຮ່ວມ ຈຶ່ງໄດ້ໄປເມືອງນອງ ຈັ່ງຊັ້ນຜົນງານທັງໝົດນັ້ນ ແມ່ນວ່າຈາກມື້ນັ້ນມາຮອດມື້ໄດ້ຮັບນາມມະຍົດວີລະຊົນແຮງງານນີ້ ກໍແມ່ນວ່າຢູ່ໃນຂະບວນແຂ່ງຂັນຮັກຊາດ ແລະ ພັດທະນາຫັ້ນເຈົ້າ. ທ່ານ ເກຍ ອູ ສິດທິເດດ ມີຄວາມຮູ້ສຶກພາກພູມໃຈທີ່ໄດ້ຮັບຫຼຽນນາມະຍົດວິລະຊົນແຮງງານແຫ່ງຊາດລາວ, ເຊິ່ງເປັນນາມະຍົດສູງສຸດ ທັງເປັນຫຼຽນປະຫວັດສາດທີ່ພັກລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວໄດ້ມອບໃຫ້ ເປັນກຽດສັກສີໃຫ້ແກ່ຕົນເອງ ແລະ ຄອບຄົວ, ພ້ອມຈະເສີມຂະຫຍາຍນາມະຍົດອັນສູງສົ່ງໄວ້ແກ່ວົງຕະກູນຕະຫຼອດໄປ. ທ່ານໄດ້ສະແດງຄວາມຂອບໃຈຕໍ່ການນຳທຸກຂັ້ນ ແລະ ທຸກພາກສ່ວນ ທີ່ໄດ້ສະໜັບສະໜູນໃຫ້ຕົນເອງມີສ່ວນຮ່ວມນຳອົງການຈັດຕັ້ງຂອງພັກລັດ ໃນການແກ້ໄຂຄວາມທຸກຍາກຂອງປະຊາຊົນ, ເປັນການປະກອບສ່ວນທາງດ້ານເຫື່ອແຮງ, ສະຕິປັນຍາ, ຕາມກຳລັງແຮງທາງດ້ານວັດຖຸ ແລະ ຈິດໃຈທີ່ມີຕໍ່ກັບວຽກງານການສ້າງສາພັດທະນາປະເທດຊາດ, ເວົ້າລວມເວົ້າສະເພາະແມ່ນການປະກອບສ່ວນເຂົ້າໃນຂະບວນການແຂ່ງຂັນຮັກຊາດ ແລະ ພັດທະນາປະເທດຊາດໃນໄລຍະໃໝ່. ເຈົ້າ, ຄວາມຮູ້ສຶກທີ່ໄດ້ຮັບນາມະຍົດວິລະຊົນແຮງງານນີ້ເນາະ, ກະອັນນີ້ກະສຸດທີ່ພາກພູມໃຈເນາະ, ທີ່ໃນຊີວິດຕົວເອງນີ້ກະບໍ່ຄິດວ່າຊິໄດ້ມາໄດ້ຮັບນາມະຍົດອັນນີ້ນະ, ເພາະວ່າກະເປັນຜູ້ທຳອິດຂອງປະເທດວ່າຊັ້ນຊະ. ແຕ່ກະຂອງແຂວງເຮົາກະວ່າແມ່ນເນາະ, ແລ້ວກະສຸດທີ່ພາກພູມໃຈເນາະ, ແລ້ວກະອັນນັ້ນ ນາມະຍົດອັນນີ້ເນາະ ມັນກະເປັນກຽດສັກສີອັນໜຶ່ງໃຫ້ແກ່ຕົນເອງ ແລະ ໃຫ້ແກ່ຄອບຄົວເນາະ. ນາມະຍົດອັນມີຄຸນຄ່າສູງສົ່ງນີ້ ໄວ້ໃຫ້ເປັນມໍລະດົກແກ່ຕົນເອງ ແລະ ຄອບຄົວວົງຕະກູນຕະຫຼອດໄປເຈົ້າ. ເຈົ້າ.